ກອງປະຊຸມເປີດກວ້າງຄັ້ງທີ 7 ສະໄໝທີ 6 ຂອງຄະນະພັກຮາກຖານພະແນກກະສິກຳ ແລະ ປ່າໄມ້ນະຄອນຫຼວງວຽງຈັນ ໄດ້ຈັດຂຶ້ນໃນທ້າຍອາທິດທີ່ຜ່ານມາ ຢູ່ທີ່ພະແນກດັ່ງກ່າວ ໂດຍການເປັນປະທານຂອງທ່ານ ຫຼ້າສາຍ ນວນທາສິງ ເລຂາຄະນະພັກຮາກຖານ ຫົວໜ້າພະແນກກະສິກຳ ແລະ ປ່າໄມ້ນະຄອນຫຼວງວຽງຈັນ, ໃຫ້ກຽດເຂົ້າຮ່ວມຂອງທ່ານ ບຸນທອງ ພົມມະຈັນ ຄະນະປະຈຳພັກ ຫົວໜ້າຄະນະຈັດຕັ້ງນະຄອນຫຼວງວຽງຈັນ ແລະ ທ່ານ ສຸລະສິດ ພິລະກຸນ ຫົວໜ້າພະແນກບໍລິຫານລັດ ກົມຈັດຕັ້ງພະນັກງານລັດຖະກອນ ກະຊວງກະສິກຳ ແລະ ປ່າໄມ້. ໃນ 6 ເດືອນຜ່ານມາ, ການສະໜອງສະບຽງອາຫານໃນນະຄອນຫຼວງວຽງຈັນປະຕິບັດໄດ້ຄື ສະໜອງເຂົ້າໄດ້ 66,000 ກວ່າໂຕນ, ທຽບໃສ່ແຜນການສາມາດປະຕິບັດໄດ້ 20 ສ່ວນຮ້ອຍ, ພືດຜັກປະຕິບັດໄດ້ 77,000 ກວ່າໂຕນ, ທຽບໃສ່ແຜນການປະຕິບັດໄດ້ 68 ສ່ວນຮ້ອຍ, ການຜະລິດໝາກໄມ້ສົດປະຕິບັດໄດ້ 11,000 ກວ່າໂຕນ, ເທົ່າກັບ 88 ສ່ວນຮ້ອຍ, ພືດອຸດສາຫະກຳປະຕິບັດໄດ້ 1,717 ເຮັກຕາ, ເຊິ່ງປະຕິບັດໄດ້ລື່ນແຜນການ 5 ສ່ວນຮ້ອຍ. ການສະໜອງທາດຊີ້ນປາປະຕິບັດໄດ້ 30,000 ກວ່າໂຕນ, ເທົ່າກັບ 46 ສ່ວນຮ້ອຍ. ເວົ້າລວມແລ້ວ, ການຈັດຕັ້ງປະຕິບັດແຜນຜະລິດສິນຄ້າໃນແປດໂຄງການ ເຫັນວ່າພົ້ນເດັ່ນກວ່າໝູ່ແມ່ນໂຄງການປູກພືດຜັກອິນຊີ ສາມາດຜະລິດໄດ້ 3,000 ໂຕນ, ໃນນັ້ນສະໜອງໃຫ້ແກ່ຕະຫຼາດນັດພືດຜັກອິນຊີ 6 ເດືອນຕົ້ນປີໄດ້ 500 ກວ່າໂຕນ. ສ່ວນການລ້ຽງໝູເປັນສິນຄ້າກໍມີຄວາມໂດດເດັ່ນ ແລະ ໄດ້ສົ່ງຊີ້ນໝູໄປຕ່າງແຂວງໄດ້ 7,000 ກວ່າໂຕ, ມູນຄ່າ 14 ຕື້ກີບ. ສ່ວນໂຄງການລ້ຽງສັດປີກເປັນສິນຄ້າ, ໂດຍສະເພາະແມ່ນໄກ່, ສາມາດຕອບສະໜອງໃນນະຄອນຫຼວງວຽງຈັນໄດ້ຢ່າງພຽງພໍ ແລະ ສົ່ງອອກໄປຕ່າງແຂວງໄດ້ 689 ໂຕນ, ມູນຄ່າ 8.2 ຕື້ກີບ. ໂຄງການລ້ຽງປາ ແລະ ສັດນ້ຳເປັນສິນຄ້າ ສາມາດຕອບສະໜອງປານິນໃນນະຄອນຫຼວງວຽງຈັນໄດ້ພຽງພໍ ແລະ ໄດ້ສົ່ງອອກໄປຕ່າງແຂວງໄດ້ 1,820 ໂຕນ, ມູນຄ່າ 32.7 ຕື້ກີບ. ນອກນັ້ນຍັງມີໂຄງການປູກກ້ວຍຫອມເປັນສິນຄ້າ ສາມາດສົ່ງອອກໄປປະເທດຈີນໄດ້ 200 ໂຕນ, ເທົ່າກັບ 50,000 ໂດລາສະຫະລັດ, ໝາກໂມ 800 ໂຕນ, ເທົ່າກັບ 28,000 ໂດລາສະຫະລັດ, ພືດຜັກສົດສົ່ງໄປຍີ່ປຸ່ນ 132 ໂຕນ, ເທົ່າກັບ 24,000 ກວ່າໂດລາສະຫະລັດ, ແປ້ງມັນຕົ້ນ 19,000 ໂຕນ, ເທົ່າກັບ 2 ລ້ານໂດລາສະຫະລັດ ແລະ ເຂົ້າສານ 63 ໂຕນ, ເທົ່າກັບ 70,000 ໂດລາ. ໃນກອງປະຊຸມຄັ້ງນີ້ຍັງໄດ້ມີການປະກາດການຈັດຕັ້ງ ໂດຍແຕ່ງຕັ້ງທ່ານ ຄຳພອງ ແສງສະຫວ່າງ ຮອງຫົວໜ້າຫ້ອງການພັດທະນາຊົນນະບົດ ແລະ ລຶບລ້າງຄວາມທຸກຍາກ ມາເປັນຮອງຫົວໜ້າພະແນກກະສິກຳ ແລະ ປ່າໄມ້ນະຄອນຫຼວງວຽງຈັນ. ຕິດຕາມຮັບຊົມລາຍການວຽງຈັນວັນນີ້ໄດ້ທາງໂທລະພາບແຫ່ງຊາດລາວຊ່ອງ 1 ໃນທຸກໆວັນພະຫັດເວລາ 8 ໂມງ 25 ນາທີ ແລະ ວັນສຸກເວລາ 15 ໂມງ 25 ນາທີ ຫຼື ຕິດຕາມທາງຊ່ອງທາງຢູທູບ Vientiane Radio TV ແລະ ເຟສບຸກ ພິມຄຳວ່າ ສະຖານີວິທະຍຸໂທລະພາບນະຄອນຫຼວງວຽງຈັນ Vientiane Today ໄດ້ຕະຫຼອດເວລາ.